ບໍ່? ແມ່ນ. ລຸ້ນນີ້ລະ 5500. 5500. 8200 ໂບດ້າ. ຕົວນີ້ 8200. ແມ່ນ ຕົວນີ້ແຫຼະ 11000 ບໍ່ ຕົວນີ້ 12500. 12500. ແມ່ນ ມັນມີຕູ້ເຊື່ອມນຳ. ມີເງິນ ຕົວນີ້ໄຟໄມ່ສະເໝີ ໄຟບໍ່ໂຕະ ຈົວທູ 302 ກໍໄດ້ ຕົວນີ້ຈົວໄດ້ແຕ່ 205 206 ຈົວທູ 30 ຈົວບໍ່ໄດ້. ຕົວນີ້ກໍໄດ້ຊະ ຕົວນີ້ແຮງກວ່າແມ່ນລະ. ຕົວນີ້ລາຄາຕົວນີ້ ໝາຍ 12500 ລູກຄ້າຊື້ເທົ່າໃດ ໃຫ້ລູກຄ້າ 12 ທົ່ວກໍໄດ້ມາ. ແປດ ເກົ້າ 10 11 ຄື 11 ມັນຄາຢູ່ໃນກະເປົາບໍ່? ຂ້າງລະ 1000. ບໍ່ໄດ້ 12 ນະ. ໂອ້ຍ ຕົວເອງນັບເງິນກໍໄດ້ເນາະ ເຮັດໃຫ້ຕົກໃຈເບິດອັນນີ້. ເບົາບໍ່ຕົວນີ້? ມັນເບົາ. ລອງຕິດດູເຈົ້າ. ເຂົາຕິດບໍ່ໄດ້ຊະ. ມືເທື່ອບໍ່ຈັກແນວຕິດບໍ່ໄດ້ໃດ໋. ມັນເປີດ ມັນເປີດ ນີ້ ເປີດ ນີ້ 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 ຕົວນີ້ບໍ່? ພີ່ນ້ອງເນາະ ເຫັນໃສ່ຊຸດນີ້ແດ່ເດີພີ່ນ້ອງເດີ ມື້ນີ້ເນາະ. ບໍ່ແມ່ນຊຸດເຮັດວຽກເຮັດງານເນາະ ເພາະວ່າຊິໄດ້ເຂົ້າໄປເຊໂນພີ່ນ້ອງເອີຍ. ເຂົ້າໄປຊື້ເນາະພີ່ນ້ອງເນາະ ຊື້ຈັກປັ່ນໄຟພີ່ນ້ອງ. ມື້ນີ້ ເອົ້າ ຈັ່ງໃດກໍໄດ້ພີ່ນ້ອງ ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ໄປກັບທາງພໍ່ພີ່ນ້ອງເອີຍເນາະ ໄປກັບທາງພໍ່ພີ່ນ້ອງ ຊື້ໃຫ້ອັນທາງເຮືອນນີ້ແຫຼະ ທາງຄອບຄົວນີ້ແຫຼະເນາະພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ ດຽວໄປເບິ່ງລາຄານຳກັນພີ່ນ້ອງ ວ່າຊິເທົ່າໃດເນາະ. ຈາກທີ່ນ້ອງຫຼ້າຖາມມື້ນັ້ນແຫຼະ ປະມານໝື່ນປາຍໆນີ້ແຫຼະພີ່ນ້ອງເນາະ. ໂຕມີຢູ່ໂຕລາຄາຖືກກວ່ານັ້ນກໍມີພີ່ນ້ອງເອີຍ ແຕ່ໂຕໝື່ນປາຍນີ້ເພິ່ນວ່າໃຊ້ຄັກເລີຍເນາະ. ຖືວ່າຢາກສຸດໆເລີຍລະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ ກ່ອນອື່ນກ່ອນເນາະພີ່ນ້ອງເນາະ ພຸ້ນແຫຼະ ໄປກັບທາງພໍ່ ເອົາລົດນ້ອງທຸຍທອງນະພີ່ນ້ອງ ໄປມື້ນີ້ເນາະ. ລົດນ້ອງຫຼ້າອັນຢູ່ນາເນາະ ອອກໄປນາແລ້ວພີ່ນ້ອງເອີຍ. ກໍຊິເຂົ້າໄປກັບທາງພໍ່ສອງຄົນ. ເລື່ອງຄ່າລົດຄ່າລາງກໍດຽວບໍ່ຮູ້ວ່າຊິເອົາມາຈັ່ງໃດພີ່ນ້ອງ ວ່າຊິຈ້າງລົດໂດຍສານເນາະ ແກ່ມາໃຫ້ ແລ້ວກໍຊິເອົາເຂົ້າໄປອັນ ເອົາກະຖອກກະຖາງເລີຍພີ່ນ້ອງ ທາງອັນໃສ່ນ້ຳເຮືອນຕາດອງນັ້ນແຫຼະເນາະ. ຈຳເປັນຊິໄດ້ເຂົ້າເຊໂນ ບັດນີ້ບໍ່ຖືໂອກາດເຂົ້າໄປເລີຍເນາະ. ນີ້ເດ້ ເອົາ ສະບາຍດີທາງພໍ່. ສະບາຍດີ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ເປັນມື້ວັນຍາມ ເປັນມື້ດີເນາະພີ່ນ້ອງເນາະ. ເປັນມື້ດີ ແລ້ວກະທາງຄອບຄົວຊິໄດ້ເຂົ້າໄປຊື້ຈັກປັ່ນໄຟພີ່ນ້ອງ. ກະມີທາງຜູ້ຫຼັກຜູ້ໃຫຍ່ເນາະພີ່ນ້ອງເນາະ ຫຼືວ່າທາງແມ່ອ້ອຍພີ່ນ້ອງເອີຍ. ໂອ້ຍເນາະ ທາງແມ່ອ້ອຍເພິ່ນຄືເກົ່າພີ່ນ້ອງເອີຍເນາະ ທີ່ຄອຍເບິ່ງຄອຍແຍງຄອບຄົວນ້ອງຫຼ້າຕະຫຼອດມາພີ່ນ້ອງເອີຍເນາະ. ແລ້ວກະມື້ນີ້ເນາະ ເພິ່ນໄດ້ຝາກເງິນມາຈຳນວນໜຶ່ງພີ່ນ້ອງເອີຍເນາະ. ຈຳນວນ 10,000 ບາດພີ່ນ້ອງ 13,000 ບາດເນາະ. ເປັນທາງແມ່ອ້ອຍ ແລ້ວກະອ້າຍບອບພີ່ນ້ອງ ພີ່ນ້ອງເນາະ ກໍຄືເນາະ ອ້າຍບອບພີ່ນ້ອງເອີຍ ເປັນລູກຊາຍເນາະ ເປັນລູກຊາຍຂອງທາງແມ່ອ້ອຍເພິ່ນພີ່ນ້ອງເອີຍ. ກໍພ້ອມດ້ວຍຄອບຄົວຂອງເພິ່ນນັ້ນແຫຼະເນາະ. ແລ້ວກະ ເພາະວ່າເນື່ອງໃນພີ່ນ້ອງເນາະ ເນື່ອງໃນອັນໂອກາດ ຫຼືວ່າເນື່ອງໃນວັນເກີດພີ່ນ້ອງເນາະ ວັນເກີດຂອງອ້າຍບອບເພິ່ນນະພີ່ນ້ອງເນາະ ເພິ່ນຢາກທຳບຸນ ແລ້ວກະຊື້ເນາະ ຈັກປັ່ນໄຟໃຫ້ກັບຄອບຄົວນ້ອງຫຼ້າພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ເນາະ ດຽວຖ້າເບິ່ງບັນຍາກາດນຳກັນພີ່ນ້ອງ. ດຽວພຸ້ນແຫຼະ ຕອນກັບມາພີ່ນ້ອງ ໜ້າຊິເປັນອີກຄລິບໜຶ່ງເນາະ. ນ້ອງຫຼ້າຊິໄດ້ຖ່າຍ ແລ້ວກະທົດລອງເບິ່ງເຄື່ອງ ແລ້ວກະໃຫ້ພາເບິດຄອບຄົວເນາະ ຂອບມົກຂອບໃຈທາງ ອ້າຍບອບ ແລ້ວກໍທາງແມ່ອ້ອຍ ແລ້ວກໍຢາກໃຫ້ກໍທາງຄອບຄົວອວຍໄຊໃຫ້ພອນເນາະ ເນື່ອງໃນວັນເກີດຂອງເພິ່ນ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ ມື້ນີ້ພີ່ນ້ອງ ດຽວໄປພໍ້ກັນເນາະ ຢູ່ເຊໂນເດີພີ່ນ້ອງເອີຍ. ເຂົ້າໄປກັບທາງພໍ່ເນາະ. ໄປ ຈັ່ງໃດກໍໄດ້ ໄປເບິ່ງບັນຍາກາດນຳກັນພີ່ນ້ອງ. ໂອເຄ ບັດນີ້ດຽວຂໍອະນຸຍາດເດີພີ່ນ້ອງເດີ ວັບໄປຮອດເຊໂນພຸ້ນແຫຼະ ຈັ່ງຊິໄດ້ຖ່າຍຕໍ່ພີ່ນ້ອງເນາະ. ເອົາ ໂອເຄ. ມາ ຕອນນີ້ກະມາຮອດເຊໂນເນາະ ເປັນທີ່ຮຽບຮ້ອຍພີ່ນ້ອງເອີຍ. ທາງເຂົ້າພໍດີເດີເນາະ ມາຮອດກະວ່າຊິມາຊື້ຈັກປັ່ນໄຟເນາະ. ກະຖັງກະໄດ້ຮຽບຮ້ອຍແລ້ວລະພີ່ນ້ອງເອີຍ ສອງຖັງເນາະ. ໄປ ດຽວເຂົ້າໄປເບິ່ງຈັກກ່ອນ ເຂົ້າໄປເລືອກເບິ່ງຈັກກ່ອນພີ່ນ້ອງເອີຍ ຈັກປັ່ນໄຟ. ໃສ່ເຈົ້າຂອງເພິ່ນ. ອັນນີ້ໄດ້ນະພໍ່ເນາະ ຈັກປັ່ນໄຟແມ່ນບໍ່? ໃສ່ເຈົ້າຂອງຮ້ານເພິ່ນ. ຈັກປັ່ນໄຟບໍ່? ແມ່ນ. ລຸ້ນນີ້ລະ 5500 5500 ລຸ້ນນີ້ 8200 ໂບດ້າ. ໂຕນີ້ 8200. ແມ່ນ ໂຕນີ້ແຫຼະ 11000 ບໍ່ ໂຕນີ້ 12500. 12500. ແມ່ນ ມັນມີຕູ້ເຊື່ອມ ມັນມີອັນນີ້ ໂອ້ ເຊື່ອມ ໃສ່ຕູ້ເຊື່ອມເລີຍ ຕິດກັບກັນ. ໂຕນີ້ເດ້ຊະ? ໂຕນີ້ກໍໄດ້ຄືກັນ ແຕ່ ນີ້ ນີ້ ຮະ ໂຕນີ້ມັນເປັນອັນນັ້ນ ຫຍັງວະ ຮະ? ເພາະວ່າໂຕນີ້ມັນມີຕູ້ເຊື່ອມເດ້ ມີຕູ້ເຊື່ອມ ສາຍເຊື່ອມເລີຍ. ຄັນນີ້ຫັ້ນດີ ມັນຈິ້ວ ມັນຕົວນ້ອຍນະ ມັນຈະມີ ພົກພາໄປໄດ້. ສາຍສຽບເຊື່ອມເລີຍບັດນີ້ ແຖມເລີຍ ສາຍສຽບໃສ່ເລີຍ. ໂອ້ ນີ້ມັນມີສາຍໃຫ້ຄົບເລີຍ ມີສາຍສຽບເຊື່ອມເລີຍ. ແຕ່ເລື່ອງໄຟເດ້ ໄຟນີ້ ໃຊ້ໄດ້ບໍ່? ໃຊ້ໄດ້ ນ້ອງໄດ້ນ້ຳໄດ້ເບິດ. ເຂົາຈະຕໍ່ໃຫ້ ເຂົາຕໍ່ ເຂົາລອງໃຫ້ ກົກໄມ້ໄດ້ເນາະ. ແມ່ນໆ ກົກໄມ້ຫຍັງ ຫີນຕອກຫີນເຈຍໄດ້ເບິດ ໄດ້ນ້ຳ. ຊິເປັນແບບນີ້ເນາະ. ໃຊ້ລຸ້ນດຽວກັນເດ້ເນາະ ຕົວນີ້ ລຸ້ນດຽວ ຕົວນີ້ຕ່າງແຕ່ຄົນບໍລິສັດ. ແມ່ນໆ ແຕ່ບໍລິສັດໄດ້ດີ. ຕົວນີ້ແຫຼະຂາຍດີ ຮະ? ຂາຍດີກວ່າໝູ່ ຕົວນີ້ ຕົວນີ້ກັບຕົວນີ້ ຕົວນີ້ດີ ຕົວນີ້ຂາຍດີກວ່າໝູ່ ຕົວນີ້ກະມັນແພງກວ່າຕົວນັ້ນ. ໂອ້ ຕົວນີ້ຊິຫຼຸດນີ້ເນາະ. ຄັນລຸ້ນແບບຊີ້ເດ້ ຕົວໃຫຍ່ແບບນີ້ເດ້ ຕົວໃຫຍ່ແບບສີແດງໃຫຍ່ໆນີ້ ຕົວນີ້ ຕົວນີ້ກໍໝື່ນປາຍຄືກັນ. ເຮົາມາຖາມຢູ່ມື້ນັ້ນ ຕົວນີ້ຄືວ່າ 12000 ຄືກັນບໍ່? ຕົວນີ້ກໍຖາມຫົວໜ້າເພິ່ນ. ແຕ່ວ່າຕົວນີ້ມີເຊື່ອມບໍ່? ມີຄືກັນ ມີຄືກັນ ມັນໄດ້ເບິດແຕ່ວ່າເນາະ. ຕິດເອົາຄືກັນ ຕິດເອົາຄືກັນ ມີອັນຕິດຢູ່. ແມ່ນ ມັນມີຕິດເອົາ ດຶງເອົາຫັ້ນ ດຶງເອົາ. ກໍໄດ້ງາມ ໂຍ ມັນກໍຕົວພີ້ແຫຼະ ງາມເນາະ. ໄປຖາມໃຊ້ຫົວໜ້າເພິ່ນ ຖາມຄັກແນ່ດູ ເທົ່າໃດແບບຕົວນີ້ ໃຊ້ອີ່ຫຍັງແນ່ໄດ້ຕົວນີ້ ຈ້ອງຕົວນີ້ນະ. ໄດ້ນົມໄດ້ນ້ຳກໍໄດ້ແລ້ວວ່າ ໄດ້ 12500 ເບິ່ງ ເຮົາໄປເບິ່ງແມ່ນບໍ່? ຄັນບໍ່ໄດ້ກໍຕົວນີ້ເນາະ ຕົວນີ້ກໍໃຊ້ໄດ້ຄືກັນ. ບໍ່ໜັກ ໜັກບໍ່? ບໍ່ຮູ້ເດ້ເນາະ. ຕົວໃຫຍ່ພຸ້ນ ແຮງໃຫຍ່ເລີຍ ຕົວໃຫຍ່ພີ່ນ້ອງເອີຍ ມີຫຼາຍລຸ້ນຢູ່ຊະເນາະ. 13500 ຕົວນັ້ນ 13500. ເອີ 13500 ໃຊ້ໄດ້ແຕ່ຕົວນີ້ແຫຼະ ສະນັ້ນວ່ານັ້ນນະ. ໂອ້ຍ ຕົວນີ້ນະ 12500 12500 ເນາະ. ວ່າບໍ່ບອກແລ້ວກໍຢ່າລະ ຕົວນີ້ ຕົວນີ້ບໍ່? ຕົວນີ້ມີຕູ້ເຊື່ອມນຳບໍ່? ຕົວລະເຈາະໄດ້ ບໍ່ມີຕູ້ເຈາະຕີ ເຈາະໄດ້ ຕົວນີ້ມີຕູ້ເຈາະຕີນຳ ເຈາະໄດ້ຄືກັນ ມີຕູ້ເຈາະຕີ. ເຈາະໄດ້ດີ. ຖ້າຈະມີຕູ້ຈອດແລ້ວກໍຈະຊື້ຕົວນີ້ກໍໄດ້ ຕົວນີ້ກໍຈອດໄດ້ ຕົວນີ້ກໍຈອດໄດ້ ຈອດໄດ້ເບິດ. ຖ້າຈະບໍ່ມີຕູ້ຈອດ ຈະຕົວນີ້ດີກວ່າ ມີຕູ້ຈອດທີ່ນັ້ນແລ້ວ ຈອດໝໍ້ມືກໍໄດ້ ຈອດຕະຫຼອດກໍໄດ້. ມີຕູ້ເຊື່ອມ. ໂອ້ ມັນຕົວນີ້ ແມ່ນບໍ່ແກ້ເຄື່ອງ. ມີແລ້ວບໍ່? ຕູ້ເຊື່ອມມີຢູ່. ມີ ແຕ່ມັນບໍ່ເປັນບໍ່ດີ. ຫື? ບໍ່ດີ ບໍ່ດີສ່ຳໃດກັບຕົວນີ້. ຕົວນີ້ໄຟໄມ່ສະເໝີ ໄຟບໍ່ໂຕະ ຈອດທູ 3.2 ກໍໄດ້. ຕົວນີ້ຈອດໄດ້ແຕ່ 2.5 2.6 ຈອດທູ 3.9 ກໍໄດ້. ແຮງກວ່າ. ຕົວນີ້ກໍໄດ້ຊະ. ຕົວນີ້ແຮງກວ່າແມ່ນລະ. ລາຄາ ຕົວນີ້ລາຄາຕົວນີ້ ໃຫ້ 12,500 ລູກຄ້າຊື້ເທ່າໃດ ໃຫ້ລູກຄ້າ 12 ທົ່ວກໍໄດ້ມາ. ເທົ່າໃດກໍ ຮັບປະກັນລູກຄ້າ. ຫຼຸດອີກ 100 ໜຶ່ງ. ໂອເຄໄປ. ເທົ່າໃດກໍ 11,900 ຮັບປະກັນລູກຄ້າ 6 ເດືອນ. ຮະ? 11,900. 11,900. ໂອເຄ. ມີຮັບປະກັນໃຫ້ລູກຄ້າ 6 ເດືອນ. ໂດຍ ໂດຍ ໂດຍ. ລໍໃຫ້ ໃຫ້ເພິ່ນເຊັກໃຫ້ບາດນີ້ ກ່ອນຊິເອົາເມືອ. ລຸ້ນຕິດເນາະ ຕົວນັ້ນຕິດເນາະ ຕິດເນາະ. ເອີ ຕົວນັ້ນແທ້ດີ ຕົວນັ້ນຫຼາຍປີ. ແມ່ນໆ ເບິ່ງກ່ອນລຸ້ນນີ້ ບໍ່ຢຽບອອກ ໄຟກໍແຮງ ໃສ່ໄດ້ນ້ຳ ໃສ່ຫຍັງໄດ້ ໄດ້ໝົດ. ໂດຍ. ໃສ່ໝໍ້ຫຸງເຂົ້າ ໝໍ້ສຸກີ້ ໄດ້ໝົດ. ມັນໃສ່ເປັນນ້ຳມັນ ນ້ຳມັນຫຍັງວະ ແອັດຊັງບໍ່? ແອັດຊັງ ແອັດຊັງເນາະ. ໃສ່ເປັນນ້ຳມັນແອັດຊັງພີ່ນ້ອງ. ລອງເລີຍ ເພິ່ນລອງຕູ້ເຊື່ອມໃຫ້ເລີຍ. ລອງໃຫ້ ຈໍໃຫ້ພ້ອມ. ໂອເຄ ໂອເຄ ທົດລອງເບິ່ງເບິດແຫຼະ. ລອງ ສະຫຼຸບແລ້ວໄດ້ລາຄາ 11,900 ເນາະ. 900 ມີຫຼຸດ 100 ໜຶ່ງ. ໂອເຄພີ່ນ້ອງ ເພິ່ນຫຼຸດໃຫ້ເນາະ ຕະກີ້ 12,000 12,000 ນັ້ນ. 12,500. 12,500 ເນາະ. ພໍດີເລີຍຊະ ເຮົາກໍໄດ້ຄ່າກັບເຂົ້ານຳເມືອ ນ້ຳມັນອີກພີ່ນ້ອງເອີຍ. ກະຖັງກໍໄດ້ແຫຼະ ມາຊື້ຢູ່ເຊໂນພີ້ບາດ ສອງຖັງນະໄດ້ພີ່ນ້ອງເອີຍເນາະ. ເອົາຕົວນ້ອຍນັ້ນຍັດເຂົ້າໄວ້ຢູ່ໃນ ເຂົ້າໄວ້ໃນ ໃສ່ເພິ່ນເຮັດບໍ່ໄດ້ນະ. ຈະເບິ່ງໄດ້ຊິໄປພົວພັນນຳລົດໂດຍສານໄປຢູ່ເມືອງ. ຮະ? ສາຍບ້ານເຮົາໄປຢູ່ເມືອງແລ້ວ ຊິອອກໄປພົວພັນນຳເພິ່ນ. ໄປແມ່ຊະ ໄປ ເດີ ເດີ. ເພິ່ນໃສ່ເປັນລີນອັນນີ້ເນາະ. ອັນບັດລີນນີ້ເພິ່ນໄດ້ປ່ຽນໄປໄດ້ນີ້ ຕໍ່ເດືອນ ປ່ຽນເປັນເດືອນບໍ່ ຫຼືວ່າແບບໃດ? ບໍ່ ຄັນໃຊ້ງານດຸກໍປະມານ 2 ທິດກໍປ່ຽນອອກແລ້ວ. ນີ້ແຫຼະ. ເອີ ຖືວ່າບໍ່ຮອດເດືອນເນາະ. ປະມານທິດສອງທິດເນາະ ຖ້າວ່າໃຊ້ຕະຫຼອດກໍເນາະ. ແມ່ນ ໃຊ້ຕະຫຼອດ. ເປັນດິນພີ່ນ້ອງ ດິນເປັນອັນນີ້ເນາະ. ທາງພໍ່ກຳລັງຄຸຍກັບລົດໂດຍສານເພິ່ນຢູ່ ໃຫ້ແກ່ລົດໂດຍສານເມືອ. ຫື? ໃສ່ລົດເພິ່ນເມືອ. ໂອເຄ. ເພິ່ນເອົາລົດ ຄ່ານ້ຳມັນລົດລະກໍ 70 ພັນແມ່ນບໍ່? ໂອເຄ ໂອເຄ. ແລ້ວພໍ່ບິນ ຈ່າຍເງິນເລີຍ ອັນນັ້ນ ເອົາຖັງໄປໃສ່ກ່ອນກໍໄດ້. ກະຖັງ ມີກະຖັງ ແລ້ວກໍຈັກ ເພິ່ນຈ່າຍ ອັນນີ້ບິນຮັບປະກັນເພິ່ນວ່າ. ແຕ່ເພິ່ນວ່າຊິລອງຕູ້ເຊື່ອມກ່ອນ ລອງ ເພາະວ່າມັນມີ ເພິ່ນວ່າມີຕູ້ເຊື່ອມ ຕູ້ເຊື່ອມນຳເລີຍເດ້. ໃສ່ນ້ຳມັນແອັດຊັງນະ. ຈັກອັນລີນເພິ່ນວ່າ ຄາວໃສ່ດຸກວ່າທິດສອງທິດໄດ້ປ່ຽນແລ້ວພໍ່. ໂອ້ ກະປຸກລີນເດີ ເບິ່ງດູ ດຽວເຮົາຖ່າຍກະປຸກລີນກ່ອນ ຢ້ານເຮົາບໍ່ຈື່ປານນັ້ນ. ຮະ? ຖ່າຍໄວ້ກະປຸກລີນ ມັນເປີດ ເອີ ມັນເປີດແນວນັ້ນບໍ່? ຕົວເປີດ ປິດເປີດ. ສຽງມັນແບບ ໃສ່ປະມານຈັກລິດນ້ຳມັນ? ເຈົ້າໃສ່ເຕັມຖັງກໍໄດ້. ບໍ່ ອາດຈະໃສ່ໜຶ່ງ ເອົາຫຼາຍໄປໄດ້ຕິ ຄິດໄດ້ເນາະ. ແລ້ວກໍໃສ່ ເຊື່ອມສັ້ນ ມີແຕ່ຊື້ລິດຢູ່ໃນເອົາ. ເອົາແຕ່ຕໍ່ເລີຍໄດ້ ແຕ່ສາຍເຊື່ອມ ຊື້ແຕ່ຕໍ່ເລີຍ. ຊິຕໍ່ສາຍນີ້ເລີຍບໍ່? ມັນສັ້ນເນາະ ໃຫ້ມັນຕໍ່ໃຫ້ເລີຍກໍໄດ້. ຂອງແຖມເພິ່ນມີ ຊື້ເນາະ. ຮະ? ຊື້ອີກ ຊື້ແລ້ວແຫຼະ 3 ແມັດ. ຢ່າງລະ 3 ແມັດ. ຊື້ແລ້ວແຫຼະ ເບິ່ງງົບເຮົານີ້ແຫຼະ. ເອົາເງິນພໍໃຊ້. ຮະ? ເງິນພໍໃຊ້ນຳ. ຊື້ແລ້ວ ຢາກໃຊ້ກໍໃຊ້ຂອງຕົວເອງເນາະ ຊື້ເອົາໂລດແຫຼະ. ຊື້ໃສ່ 12 ແມັດ. ຕື່ມໃສ່ໂລດ ມີອັນ 11,900 ເນາະ ເພິ່ນວ່າເນາະ. ເງິນ 12,000 ນະພີ່ນ້ອງ ຍັງເຫຼືອຢູ່ 100 ດຽວນະ. ຍັງເຫຼືອເງິນ 100 ດຽວ ຈະໄດ້ຄ່າເຂົ້າ ບໍ່ໄດ້ໃສ່ນ້ຳມັນແຫຼະ. ໂອ້ ຕົວນີ້ກໍນ້ຳມັນ 100 ດຽວ ເພາະວ່າທາງແມ່ເພິ່ນຝາກມາ 13,000 ກະເພິ່ນຫັກຄ່າບັນຊີເພິ່ນນຳ. ຄືໃຫຍ່ເນາະ ເບົາເນາະ. ຫຶ? ເບົາ ໜັກບໍ່? ບໍ່ໜັກປານໃດຕິ? ໃສ່ລົດຈັກເຈົ້າໄປໄດ້ ຈັກ ຈັກກໍເມືອໄດ້ຈັກເນາະ. ເອົາຖັງດຽວເດ້ ຢ້ານແລ້ວບໍ່ໄດ້ດອກ ກະຖັງນຳ ເມືອໄດ້ອີກດອກ ຄັນບໍ່ທໍ້ແທ້ນີ້ ເອົາຖັງນຳເດ້. ເຫັນວ່າລຸ້ນນີ້ໃຊ້ດີກວ່າ ຕົວນັ້ນກໍຄືກັນ ແຕ່ໄຟຕົວນີ້ມັນແຮງກວ່າເພິ່ນວ່າເນາະ. ມັນຄືແບບຄືແຮງກັນດອກບໍ່ພໍ່ ເດ້ ເພິ່ນວ່າປິດເປີດຕົວນີ້ເດ້ ເປີດປຶບ ແລ້ວໃຫ້ເພິ່ນບອກເດີ ຈັ່ງຮູ້ ຈັ່ງຮູ້ວິທີໃຊ້ໄດ້. ຖາມເພິ່ນເບິ່ງ ປິດເປີດດຶງ ມີດຶງຕົວໃດແດ່ ເຮັດຕົວໃດແດ່ຈັ່ງປິດ ບໍ່ເຄີຍໃຊ້ເດ້ ແລ້ວຈັ່ງຊິຮູ້. ຖາມເພິ່ນເບິ່ງ ຈັກປັ່ນໄຟ ງານປູດຫອຍເດ້ເນາະ. ອາຊີບໄປເອົາໄປລອງເລີຍ ລອງຢູ່ຕາມສວນຢາງ. ບັດນັ້ນໄດ້ຊະບໍ? ເວລາສຽບລົງໄດ ລົງໄດລົງຫຍັງໄດ້ຊະ? ຮະ? ມີປັກສຽບຢູ່. ມັນມີບໍ່? ຖອດບໍ່ໄດ້ບໍ່? ມັນມີບໍ່? ເປັນເນາະ. ແຮງເນາະ. ໄດ້ຢູ່ ມັນເປັນອໍໂຕ້ເລັ່ງຂຶ້ນເອງ. ມັນເລັ່ງເອງມັນເນາະ. ແມ່ນ. ຕິດປັບເລັ່ງຕົວ ສາຍອັນຢາກໄດ້ຍາວຈັກ 2 ແມັດ. ມີຂາຍ. ຕໍ່ໃຫ້ແດ່ ເອົາຢ່າງຫຍັງ. ຈະໄປຊື້ສາຍນຳເຂົາ ຕໍ່ບໍ່ຍາກ. ເຂົາໄປຈ່າຍເງິນເພິ່ນເນາະ. ຫຶ? ຈ່າຍເງິນລະ. ຍັງ ຍັງເດ້. ອ່ະ ໃສ່ຫົວໜ້າເພິ່ນ ເຂົ້າໄປຫາເພິ່ນພຸ້ນບໍ່? ໄປ. ເອົາສາຍໃສ່ເລີຍ. ດຽວໄປເອົາສາຍມາເລີຍ ອີ່ພໍ່ວ່າຈະໄດ້ສາຍຕື່ມ ມັນສັ້ນໂພດພຸ້ນນະ. ໝື່ນປາຍພີ່ນ້ອງເອີຍເນາະ. ໃສ່ເຊື່ອມໄດ້ເນາະ ແລ້ວຖາມເພິ່ນເບິ່ງເດີ ບາດແລ້ວເພິ່ນເຮັດໃຊ້ຈັ່ງໃດ. ຢາກໄດ້ສາຍເຊື່ອມ ຢາກໄດ້ສາຍເຊື່ອມ 2 ແມັດ. ຕໍ່ຊິດຂອງບໍ່ ລົງໃຫ້ເຈົ້າ 3,000 2,900 ບາດ. ມາລອງກັນແມ່ນ. 7,000 ນັບເບິ່ງເດີ ບໍ່ ຄົບບໍ່? ສີ່ ຫົກ ເຈັດ ແປດ ເກົ້າ 10 11 ຄື 11 ມັນຄາຢູ່ໃນກະເປົາບໍ່? ຂ້າງລະ 1,000. ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 12 ນະ. ໂອ້ຍ ຕົວເອງນັບເງິນກໍໄດ້ເນາະ ເຮັດຕົກໃຈເບິດອັນນີ້ ຄິດວ່າເງິນເສຍຊະດອກ. 12,000 ນັ້ນ ເຮົາຄິດວ່າເງິນເສຍ ຕົກໃຈເບິດ ບໍ່ພໍເດ້ ຕົວເອງນັບເງິນບໍ່ພໍ ບໍ່ ອັນນີ້ ຈັກປັ່ນໄຟ ຈັກປັ່ນໄຟ ອັນນີ້ໄດ້ສາຍເຊື່ອມ ນີ້ໄດ້ສາຍ ສາຍເຊື່ອມບໍ່? ເດ້ ເຈົ້າເບິ່ງ ເຈົ້າເບິ່ງກ່ອນ ມັນມີຫຼາຍເບີ ມີຫຼາຍເບີ ເຈົ້າມາເບິ່ງ ພາລາວໄປເບິ່ງສາຍເຊື່ອມແດ່. ອັນນີ້ໄດ້ບໍ່? ແມ່ນບໍ່? ອັນນີ້ແຫຼະເນາະ. ບໍ່ແມ່ນເນາະ ບໍ່ແມ່ນຕິ? ໂຕນີ້ສາຍ ໂຕນີ້ບໍ່? ສາຍເຊື່ອມຕໍ່ ມັນສັ້ນ ແບບນີ້ແຫຼະ ໃຫ້ເຂົາເຈົ້າຕໍ່ໃຫ້ເລີຍ ຊື້ໄປ. ເພິ່ນຂາຍແມັດເທົ່າໃດນະ? ໃຊ້ຕົວນ້ອຍ ຕົວນ້ອຍ ຕົວນີ້ ເອົາເລື່ອງນີ້ ສ່ຳດຽວກັບໝູ່ມັນນັ້ນແຫຼະ. ໝູ່ມັນກໍສ່ຳດຽວກັນ ຕົວນີ້ແຫຼະ ໝູ່ມັນກໍໄດ້ ແມ່ນຕົວນີ້ແຫຼະ. ແລ້ວຟັງທີ່ເ ເອົາໂລດຈະ 2 ແມັດ ເອົາໂຕໜຶ່ງ 2 ແມັດ 3 ແມັດ ໂຕຄີບເອົາສັ້ນກໍໄດ້ເນາະ ໂຕຄີບເນາະ ແລ້ວແຕ່ທາງພໍ່ເລີຍ ແລ້ວແຕ່ຊ່າງເລີຍຈ້າ. ສອງຂີດ ເອົາຢ່າງລະສອງ ເອົາໂລດ 2 ແມັດ 3 ແມັດກໍໄດ້ ແມັດເທົ່າໃດ? ແມັດ 30 ແມັດ 30 ໃຊ່ ໂຕນີ້ເດ້ຊະ ໂຕນີ້ເດ້. ໂຕນີ້ແມັດ 25 25 ເອົາແມັດ 30 ແຫຼະ ໂຕນີ້ ໂຕນີ້ແມັດ 25 ບໍ່ ໂຕໃຫຍ່ໂລດ ໂຕໃຫຍ່ລະແມັດ 30 ເອົາ 4 ແມັດບໍ່? 4 ແມັດ ມັນຍັງຕັ້ງໄດ້ສະບາຍ ມັນກະຕຸກແນວນັ້ນເນາະ ແປກໆ ພີ່ນ້ອງ ເວລານັ້ນມັນກໍເປັນແນວນັ້ນ ຄືວ່າບໍ່ເຄີຍໃຊ້ນະ ມັນເປັນແນວນັ້ນວ່າຈັກປັ່ນໄຟບໍ່? ບໍ່ ເວລາເຮົາໃຊ້ມັນກໍເລັ່ງຂຶ້ນເອງ ເຮົາໄຕ້ດອກໄຟທຳມະດາກໍບໍ່ເລັ່ງ ບໍ່ ກະໂປງນ້ຳ ມັນເປັນອໍໂຕ້ແລ້ວ ບໍ່ໄດ້ຍິນຢູ່ ສາຍມັນຕື່ນ ບັດອັນເຄື່ອງນີ້ກະຊິຝາກເມືອນຳລົດໂດຍສານພີ່ນ້ອງ. ຮະ? ແລ້ວແຕ່ທາງພໍ່ເລີຍ 5 ແມັດກໍໄດ້. ເສັ້ນ 5 ມັນຈະບໍ່ຕອນຍາກ. ເອົາສາມ ເອົາສອງ ຕົວຄີບເອົາສອງ ຕົວເຊື່ອມສາມເນາະ 5 ແມັດ. ຕົວຄີບເອົາສັ້ນກໍໄດ້ ສັກ 2 ແມັດກໍພໍ ມັນສ່ວນມາກຕົວເຊື່ອມດອກຍາວ ເພາະວ່າເຮົາຍົກຂຶ້ນສູງເດ້. ບາງເທື່ອມັນຖືກຫົວດຽວກັນກັບຕູ້ເຊື່ອມເຮົາຢູ່ຫັ້ນກະ ສາຍທາງນັ້ນກໍໄມ່ເສຍຄົນໜຶ່ງ. ແມ່ນ ໃສ່ກັນມາເລີຍ ຖືກແລ້ວບໍ່ ມັນຫັນສາຍມີນຫັນມາ ເສັດແລ້ວກໍໃຫ້ເຂົາເຈົ້າຕໍ່ໃຫ້ເລີຍ. ມັນນີ້ຈະຢູ່ໃຈໃໝ່. ຊິລົງ ຊິແທງໃໝ່ ຊິລົງແມັດ. ຢ່າລືມລົງ ໃຫ້ຢູ່ດອກ ຈະນອນຈື່ຢູ່ ເອົາໄປໃຫ້ແທງກ່ອນ. ເຂົາຕໍ່ໃຫ້ເລີຍບໍ່? ຈ່າຍເພິ່ນລະ. ຫຶ? ເບິ່ງເຂົາເຈົ້າຕໍ່ເລີຍ. ຮັດຈັກປັ່ນໄຟໄດ້ພີ່ນ້ອງເອີຍເນາະ. ເຮົາຈະໃຊ້ຈອດບໍ່ ຕອນ ບໍ່ ຕັດ ຕັດຄີບນຳ ບໍ່ ເອົາ 32 ເນາະ ໂຕຄີບ 2 ແມັດ ໂຕຄີບເອົາ 2 ແມັດ ໂຕເຊື່ອມ 3 ແມັດ ເພາະວ່າຊື້ມາ 5 ແມັດເດ້. ເອົາມານີ້ເລີຍຫວາ ແບ່ງເຄິ່ງເລີຍເນາະ ຄົບເຄິ່ງເລີຍນະ. ບໍ່ ໂຕຄີບສັ້ນກໍໄດ້ ໂຕຄີບເດ້ ສັ້ນ ໂຕຄີບເດ້. ໂຕຄີບເອົາໂລດ ສ່ຳນີ້ກໍໄດ້. ໂຕຄີບມັນບໍ່ ເຮົາເອົາຄີບໃສ່ເຫຼັກໄປກໍໄດ້. ໂອ້ ບໍ່ໄດ້ຍາກດອກອັນນັ້ນ. ໃຜຊິຮອດກ່ອນຮອດຫຼັງ? ພ້ອມກັນ ໃຜຊິອອກກ່ອນ? ອັນນີ້ຈະອອກແລ້ວບໍ່? ແມ່ນແຫຼະ ຊື້ແລ້ວຂ້ອຍກໍອອກເລີຍນັ້ນ. ເອີ ອອກໄປເລີຍເນາະ ອອກໄປຖ້າຢູ່ເຮືອນ ໄປຖ້າຢູ່ເຮືອນພຸ້ນແຫຼະ ໄປຍັງຖ້າຄົນໜຶ່ງ. ໃສ່ລອງເບິ່ງຈັກ ໂຕນີ້ກັບໂຕນີ້ ໄຟບ່ອນບໍ່ມີໄຟບໍ່? ໃສ່ຄອບຄົວ ໃສ່ຢູ່ໄຮ່ຢູ່ນາ ບາງທີກໍໄປເຮັດວຽກນຳ ບໍ່ໄດ້ອັນນີ້ກໍ ບ່ອນໃດບໍ່ມີໄຟແລ້ວໄປໃສ່ໂຕນີ້ ແມ່ນ ໄຟແລ້ວເຮົາເອົາໄປໃສ່. ເພິ່ນເວົ້າວ່າໂຕນີ້ມັນຄົນນິຍົມດີກວ່າ ໄດ້ຫຼາຍຢ່າງ. ມັນສຽບໄດ້ຫຼາຍ ໃສ່ຕູ້ເຊື່ອມໄດ້ ດຽວນີ້ບໍ່ມີຕູ້ເຊື່ອມ ແຕ່ວ່າຖ້າມີຕູ້ເຊື່ອມກໍໃສ່ຕູ້ເຊື່ອມກໍໄດ້. ຖາມເພິ່ນເບິ່ງເດີ ບ່ອນໃດທີ່ວ່າ ບ່ອນເຈົ້າວ່າສຽບໃດ ສຽບໃດ ບ່ອນໃດລົງໃດ ອັນສຽບສາຍໄຟໃດ ຮະ ເຮົາຍັງບໍ່ຮູ້ເດ້ນີ້ ບໍ່ເຄີຍໃຊ້ເດ້ຊະ ມີບໍ່? ແຖວນີ້ແຫຼະ ສຽບເປັນ ນີ້ມັນກໍສຽບ ສາຍໄຟໃສ່ສຽບນັ້ນໃສ ເພິ່ນບໍ່ໄດ້ເອົາໃຫ້ບໍ່? ມີແຕ່ໜ່ວຍຈັກນີ້ ມີເຄື່ອງຜູກບໍ່? ມີແຕ່ວ່າເດ້ເນາະ ປັກສຽບເດ້ ມາເລີຍ ອຸປະກອນເດ້ເນາະ. ຄິດວ່າມີແຕ່ໜ່ວຍຈັກຢູ່ ບໍ່ຈັກແນວເຮັດນະ ເຮົາກໍໄດ້ ມັນຊິໃຊ້ໄປແບບໃດບັດນີ້ເນາະ? ອັນນີ້ມັນປັກໄວ້ ເອົາສຽບເຂົ້າ ໃຫ້ເຂົາເຈົ້າເບິ່ງໃຫ້ຕິ ເຂົາເຈົ້າໃສ່ໃຫ້ເບິດນະ. ມັນສຽບບໍ່ໄດ້ລະ ບໍ່ນັ້ນບໍ່? ໂຕສາຍເຂົານີ້ເດ້ ດຽວເຂົາເຮັດໃຫ້ ທຳບໍ່ໄດ້. ແມ່ນແລ້ວ ມັນຕ້ອງມີຕໍ່ສາຍເນາະ. ພັງນອງສຽງຊົງຊິເປີດນ້ຳມັນແທ້ນີ້ເນາະ ສຽງທຶນ ແມ່ນຫຍັງຂຶ້ນກັນ ຕັດທອງເຫັນປົກຂອງຕາ. ໂອ້ ທອງ ຊິໄດ້ເປັນໜ່ວຍນີ້ພີ່ນ້ອງເອີຍເນາະ. ທີແລກວ່າຊິເອົາໂຕໃຫຍ່ໜຶ່ງກະ ເພິ່ນວ່າໂຕນີ້ມັນຊິໄຟມັນຊິດີກວ່າ ເພິ່ນວ່າ ມັນໃຊ້ໄດ້ຫຼາຍຢ່າງກວ່ານີ້ ໃຊ້ກັບຕູ້ເຊື່ອມກໍໄດ້ ມີອັນສຽບຕູ້ເຊື່ອມ ບ່ອນສຽບໄດ. ເບົາບໍ່ໂຕນີ້? ມັນເບົາ ລອງຕິດມັນດູເຈົ້າ. ເຂົາຕິດບໍ່ໄດ້ຊະ ມືເຮືອນບໍ່ຈັກແນວຕິດບໍ່ໄດ້ໃດ໋. ເປີດ ມັນເປີດ ສະວິດບໍ່ໄດ້ເປີດ. ນີ້ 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 ໂຕນີ້ບໍ່? ເອົາວາວໄປທາງຫຼັງ ໂຕໃດວາວບາດ? ນີ້ບໍ່ວາວ? ດຶງ ດຶງກັບພຸ້ນ ດຶງກັບໄປເຈົ້າ. ເຈົ້າດຶງບາດໜຶ່ງແລ້ວເຈົ້າກໍໂຍກຂຶ້ນ ມັນຊິຕິດ. ລອງຕິດເບິ່ງບາດ. ຕິດໄປດຽວເລີຍບໍ່? ອ້າວ ເຈົ້າກໍລອງເບິ່ງ. ຜ່ອນບໍ່ໄດ້ເລີຍບໍ່? ດັງຕົວນີ້ເລີຍບໍ່? ຕົວນີ້ເລີຍບໍ່ເອີຍ? ກົດໂລດ ດັນໂລດ. ພໍໂລດ. ມັນຕີແຮງເນາະ. ມັນຄື ມັນແນວນີ້ຢູ່ແລ້ວ ຈັກປັ່ນໄຟ. ອັນນີ້ໃດ ສຸວ່າຊົງຊິເປືອງນ້ຳມັນແທ້ ເບິ່ງນ້ອງວຶ້ນໆ ໃສ່ນ້ຳມັນເຕັມຖັງແປັບດຽວໄປຈັກນີ້ເນາະ ວ່າ ໂອ້ ຊິຂຶ້ນໄວກວ່າເນາະ. ຫື? ເລື່ອງນ້ອງເນາະ ວ່າຊິດັນຂຶ້ນໄວບໍ່? ບໍ່ ຄິດວ່າຊິບໍ່ ຕຶກໆໆໆ ອັນນັ້ນ ກາລັນຕີບໍ່ໄດ້ ວຶ້ນເລີຍ. ວ່າມັນບໍ່ມີບ່ອນຮ້ອນຢູ່ເດ້. ບໍ່ມີເດ້ ມັນມີໃນຫໍ ເປັນແນວນີ້ໄດ໋. ຄິດວ່າຊິຜ່ອນໄດ້ກໍຈັກດູດນ້ຳຊັ້ນດອກ ແມ່ນເນາະ. ໄດ້ ຈັກດູດນ້ຳກໍຜ່ອນໄດ້. ຂະໜາດຕົວໃຫຍ່ນີ້ມັນກໍຍັງບໍ່ມີຕົວໃດຜ່ອນໄດ້ນະ. ມັນດັງ ດັງໄປນີ້ໄປເລີຍເນາະ. ຈະໃສ່ໄຟຫຼາຍມັນເຕັງກະເດ້ງມັນ. ຜ່ອນສຸດສ່ຳນີ້ເນາະ. ແມ່ນ. ເຫັນວ່າໃສ່ໄຟໜັກກວ່າຫັ້ນກໍແຮງເລັ່ງຂຶ້ນເອງ. ບໍ່ມີດອກວ່າຕີກັບດັບ ເລັ່ງເອງເລີຍ. ຈັ່ງໃດ ໂອເຄບໍ່ໂຕນີ້? ກະວ່າປະກອບເອງໄດ້ຕິ? ເບິ່ງດູ ປັກສຽບນັ້ນ ບໍ່ເຂົ້າໃຈ. ຮະ? ຖາມເພິ່ນເບິ່ງ. ເອົາເມືອເທີນບໍ່ໄດ້ຈັກເດ້ຫະ. ໄດ້ໃສ່ວ່າໄດ້ ຈັ່ງກໍສຽບເປັນ ຢາກໃສ່ກົບໃສ່ຫຍັງ. ຝົນຕົກບໍ່ຈັກເດ້ ຢ້ານຝົນຕົກ. ໂອເຄ ຕັດອັນນີ້ບໍ່? ເພິ່ນຍັງບໍ່ແລ້ວ. ຕັດ ຍັງໄປຕໍ່ນີ້ກ່ອນ. ເນາະ ມັນແລ້ວແລ້ວຕອນນັ້ນເນາະພໍ່ ມັນຕັດຕົວໃດພໍ່? ຢ່າລືມເດີ ເອົາຕົວນີ້ໄປກົບເດີ ຢ້ານຝົນຕົກເດີ. ໂອເຄ ເຈົ້າກໍຖືໄປເລີຍ. ມັນແລ້ວແລ້ວບໍ່? ມັນແລ້ວແລ້ວເນາະ. ແລ້ວແລ້ວ ມີແຕ່ເຮົາຊິຍໍຈັກໄວ້ໃຫ້ບັດນີ້. ແຕ່ວ່າຖົງຢາງໄວ້ກ່ອນ. ຫຶ? ໃຊ້ມັນຕໍ່ບໍ່ໄດ້ນະ ສາຍໄຟຕົວນີ້. ຕົວນີ້ມາຢ່າງນີ້ບໍ່? ຫັນອອກ ນີ້ມັນຫັນຢູ່ເດ້. ມາແນ່ນອນ. ມັນຊິມາຢູ່ຕົວນີ້ ນ້ຳຕົວລະບິດ ຫັນເບິ່ງໂລດ ເພາະວ່າບໍ່ເຄີຍໄດ້ເດ້ພີ່ນ້ອງ ບໍ່ຈັກເດ້ເນາະ ບໍ່ຈັກແນວໃຊ້ເດ້. ເຮົາຕ້ອງເບິ່ງຄັກແນ່ກ່ອນ. ເມືອງົງອີກແລ້ວ. ເມືອເພາະວ່າງົງເອົາອີກແລ້ວ. ໄດ້ກັບມາໃໝ່. ໂອ້ຍ ໃຊ້ບໍ່ໄດ້ບາດ. ສ້າງເອງກໍງົງເອງບາດນີ້ເນາະ. ເອົາໃສ່ປັກໄຟທຳມະດາກໍສຽບໄດ້ບໍ່? ໄດ້. ຫຶ? ຮະ? ສາຍເຮົາໃສ່ ຕົວໃຫຍ່ຕົວໃດຊິໜັກບໍ່ພໍ່? ໜັກບໍ່? ໜັກບໍ່? ໜັກແນ່ຕົວນີ້. ເປັນທຸງ ຫຼືວ່າໄດ້ບໍ່? ຮະ? ຕົວນີ້ນຳວ່າຕົວນີ້ດີກວ່າການໃຊ້ໄຟ. ວ່າມີໃບຮັບປະກັນຢູ່ເນາະ. ເອົາ ຕົວນີ້ມັນຈອດບໍ່ຕົກໄຟ. ຮະ? ໄຟບໍ່ມີຕົກ ຈອດນັ້ນຈອດນີ້ ໄດ້ເບິດເນາະ. ໃສ່ກົບໄມ້ກົບຕອກນີ້ໄດ້ເບິດເນາະ. ໂດຍ ໄປຈອດໃສ່ຕູ້ເຊື່ອມໄດ້ ມັນກໍກົບໄມ້ແຮງເບົາກວ່າຕູ້ເຊື່ອມແລ້ວເນາະ. ກົບໄມ້ມັນແຮງບໍ່ໄດ້ໜັກເດ້ ກົບໄມ້ ໃສ່ລູກໝູ. ກໍຮຽບຮ້ອຍມັນ ໄດ້ ແຕ່ເວລາເຮົາໃຊ້ສາຍຍາວ ມັນຊິລາກໄດ້ບໍ່ຕອນນັ້ນນະ ສາຍໃຫຍ່ລະດັບ ສາຍຕົວເກົ່າມັນບໍ່ນີ້? ສາຍຕົວເກົ່າກໍເອົາຫຍິບໃສ່ເບິດເລີຍ. ໃສ່ໄປ. ເກັບໃສ່ໃຫ້ ແລ້ວເອົາໄປຕໍ່ ໄປຕໍ່ ຕໍ່ຕົວນັ້ນ. ໂອ້ຍ ສາຍນ້ອຍ ສາຍຕົວນັ້ນ ເພາະວ່າ ຮະ? ນ້ອຍ 25 ເບີ 30. ຕົວນີ້ນ້ອຍກວ່າເນາະ. 50. ນຳລາວ ລາວວ່າຕົວໃຫຍ່ດີກວ່າລາວວ່າ ລອງມາໝູນລອງເບິ່ງ ມາ ອີພໍ່ວ່າຊິເມືອໃຊ້ ຫຼືມັນບໍ່ໄດ້ໃຊ້ງ່າຍດອກຊະເນາະ ເພື່ອຊິມາເຊັກເບິ່ງຂ້າງໃນ ແກະໃສ່ໄຟຕົງ ເພື່ອມັນຊິເຊັກ ບໍ່ໄດ້ເຊັກງ່າຍດອກຊະພີ່ນ້ອງ. ເດ້ ແກະອອກແລ້ວເດ້ ມັນເປັນບໍ່ໄດ້ ຮູ້ຈັກຢູ່ບໍ່ແນວຕໍ່ບາດ? ຕໍ່ເຂົ້າຕົວນີ້ ກ່ຽວລວດຫັ້ນນະ ກ່ຽວທອງອັນໄຟນະ. ປ້ອນຕົວນີ້ ປ້ອນທອງໃສ່ ປ້ອນທອງເຂົ້າຫັ້ນເນາະ. ປ້ອນເຂົ້າຮູເລີຍ ມີຮູ ເຂົ້າຮູແລ້ວຫັນນັອດລົງ. ເຈົ້າຄິດວ່າໃສ່ຕົວນີ້ແມ່ນຕົວນີ້ເນາະ. ບໍ່ ຕົວນີ້ໄດ້ລະ ໄດ້ລະບາດນີ້ ເຂົ້າໃຈລະບາດ ຈັ່ງໃດ ຄິດກ່ອນ ຕົວນີ້ເຮົາຕໍ່ປັກເຂົ້າເລີຍ. ຮູ້ຈັກໄດ້ຊະ ຢູ່ບໍ່ຮູ້ຈັກບ່ອນຕໍ່ລວດຕໍ່ທອງໄງແລ້ວເນາະ ເຂົາບໍ່ເບິ່ງ. ດີແລ້ວພີ່ນ້ອງ ຮະ? ໄປຊື້ປັກ ສາຍໄຟ ຊື້ເອົາແຕ່ປັກມັນມາຕໍ່. ໄປຫາປັກ ໄປປັກ. ຕົວນີ້ເອົາແຄ່ລົດເພິ່ນນະ ດຽວເຮົາ ເອົາໄປໃສ່ລົດເພິ່ນເບິດແລ້ວ. ຕົວຫົວນີ້ຊິໄປເບິ່ງປັກທີ່ເໝາະສົມ. ໄປ ມາແລ້ວ ນົນ ງາມນີ້ເນາະ ໜັກ ໜັກແທ້ໆບໍ່? ຄົນຈັກນັບຖື ແນວໄປຍາກເນາະ. ໄປຍາກເນາະ. ໂອ້ຍ ບໍ່ໜັກປານໃດ ເອົາ ຖືໄປເລີຍ ຫຼັງ ຜ່ານລົດໂດຍສານໄປ. ໂອເຄ ບາດນີ້ ສຳລັບຄລິບນີ້ຂໍໂຕໄປກ່ອນພີ່ນ້ອງ ໄປພໍ້ກັນຢູ່ເຮືອນເນາະ ບາດນີ້ ບາຍບາຍພີ່ນ້ອງເອີຍ.